ປາດຕິໂທ ພີ່ນ້ອງ, ທະຫານໄທຮ້ອງເພງ ນີ້ຄືແຜ່ນດິນໄທ ພ້ອມການສະແດງ ແລະ ສົ່ງໃຫ້ເຫັນເຖິງຄວາມແຂງແກ່ງຂອງທະຫານໄທ ແລະ ປະເທດໄທ ຊົງພະລັງມາກທຸກຄົນ. ກັບສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວເນາະ. ເຊິ່ງມື້ນີ້ເນາະ ສາວເກັດແກ້ວຈະມີເລື່ອງລາວ ແລະ ຂ່າວໆ ພີ່ໆ FC ມາຮັບມາຊົມເຊັ່ນເກົ່າເຊັ່ນເຄີຍເນາະ. ຕອນນີ້ເນາະ ພີ່ໆ FC ພາກັນຮັບຊົມຢູ່ໃສເນາະທຸກຄົນ? ຢູ່ລາວຢູ່ໄທກໍສາມາດຄອມເມັນບອກສາວເກັດແກ້ວໄດ້ເນາະທຸກຄົນເນາະ. ສ່ວນຄລິບວິດີໂອໜຶ່ງທີ່ນີ້ທຸກຄົນ ສາວເກັດແກ້ວ ເຜອີນວ່າມື້ເຊົ້ານີ້ເນາະ ໄປເຫັນຄລິບວິດີໂອໜຶ່ງເນາະທຸກຄົນ ທີ່ວ່າໄດ້ແຕະເຂົ້າໄປເບິ່ງທຸກຄົນ, ເຊິ່ງໄດ້ເບິ່ງແລ້ວ ປາດໂທ້ ທຸກຄົນ ເປັນຄລິບວິດີໂອທີ່ຄືແບບເບິ່ງແລ້ວທຸກຄົນ ຊົງພະລັງແຮງທຸກຄົນ, ຄວາມແຂງແກ່ງທຸກຄົນ, ສື່ທຸກຄວາມໝາຍແຂງແກ່ງ ແລະ ຊົງພະລັງທຸກຄົນ. ຄືວ່າທະຫານໄທເນາະ ເພິ່ນໄດ້ຮ້ອງ ນີ້ຄືແຜ່ນດິນໄທທຸກຄົນ. ແຕ່ກ່ອນເຮົາກໍຟັງແຕ່ວ່າເປັນ AI ທຸກຄົນ, ແຕ່ວ່າຕອນນີ້ເປັນທະຫານໄທ ເພິ່ນໄດ້ຮ້ອງ ມີທັງຜູ້ຍິງ ແລະກໍຜູ້ຊາຍເນາະທຸກຄົນ. ແລະກໍມີການສະແດງເຖິງການສະແດງ ການຮ້ອງເພງກໍຄືແບບບໍ່ໄດ້ຍິ້ມບໍ່ໄດ້ຫົວທຸກຄົນ, ແບບສື່ເຖິງຄວາມໝາຍຄວາມແຂງແກ່ງຫັ້ນນະທຸກຄົນເນາະ. ແລ້ວມີທ່າແບບການສະແດງ ຫຼືວ່າການສະແດງທີ່ເພິ່ນໄດ້ໄປລົບ ຫຼືວ່າທຸກຢ່າງທຸກຄົນ, ການຊ້ອມອາວຸດຕ່າງໆຫັ້ນນະທຸກຄົນເນາະ. ເຊິ່ງແບບໄດ້ຮ້ອງ ແລ້ວກໍມີທັງຜູ້ຍິງຜູ້ຊາຍທຸກຄົນ ຮ້ອງພ້ອມກັນອີກດ້ວຍທຸກຄົນ. ເຊິ່ງສາວເກັດແກ້ວໄປເຫັນແລ້ວທຸກຄົນ ປາດ ທຸກຄົນເນາະ ເປັນຄລິບວິດີໂອທີ່ວ່າ ຟັງແລ້ວເບິ່ງແລ້ວມັນສື່ເຖິງຄວາມໝາຍເນາະທຸກຄົນ ທີ່ວ່າຊົງພະລັງຂຶ້ນມາ ຄວາມແຂງແກ່ງຂອງທະຫານໄທ ແລະ ຄົນໄທທຸກຄົນ. ແລ້ວບໍ່ວ່າແຕ່ອີ່ຫຍັງກໍທຸກຄົນ ທີ່ເຂົາເຈົ້າວ່າ ໃຜຊິມາຮຸກຮານບໍ່ໄດ້ທຸກຄົນ, ທະຫານໄທ ປະເທດໄທເນາະທຸກຄົນເນາະ, ຄວາມແຂງແກ່ງ ຄວາມພຽບພ້ອມສະເໝີ ແລະ ພະລັງມາເຕັມຮ້ອຍເນາະທຸກຄົນເນາະ. ດຽວສາວເກັດແກ້ວຈະພາທຸກຄົນໄປຮັບຊົມບັນຍາກາດການຮ້ອງເພງ ແລະ ການສະແດງຂອງທະຫານໄທກັນເລີຍເນາະທຸກຄົນເນາະ. ກ່ອນຊິໄປຮັບຊົມ ສາວເກັດແກ້ວກໍຕ້ອງຂໍອະນຸຍາດຈາກເຈົ້າຂອງຄລິບ ແລະ ກໍເຈົ້າຂອງຊ່ອງເນາະ ທີ່ເອົາຄລິບຂອງເພິ່ນໄປເຜີຍແຜ່ໄປດີອີກຊັ້ນ ກໍຕ້ອງຂໍອະນຸຍາດຫຼາຍໆເນາະທຸກຄົນເນາະ. ສາວເກັດແກ້ວເອົາຄລິບວິດີໂອນີ້ໄປເຜີຍແຜ່ ກໍເພື່ອໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ ຄວາມແຂງແກ່ງ ແລະ ຄວາມຊົງພະລັງຂອງທະຫານໄທເນາະ, ເພື່ອວ່າມີຄົນໃດທີ່ຍັງບໍ່ເຫັນນັ້ນເອງທຸກຄົນ. ໄປກັນເລີຍເນາະທຸກຄົນເນາະ. ມາກັນເລີຍທຸກຄົນເນາະ. ປາດ ນີ້ກໍເປັນທຸງຊາດໄທທີ່ເພິ່ນຄົນໄທໄດ້ຊູອອກມາເນາະ. ສະພາບບັນຍາກາດເນາະທຸກຄົນ ສະບາຍດີວັນປີໃໝ່ເຈົ້າເນາະ. ເງິນກໍຫຼາຍໆເນາະ. ປາດ ຫ້ອຍເຂດແດນປັກໄວ້ ດ້ວຍເລືອດເນື້ອໄທທາບທັບລົງ ຈິດວິນຍານຍັງຄົງສະຖິດໃນທ້ອງທີ່ໂບກສະບັດ ອອກດາບຂອງຜູ້ເຄີຍຢືນສູ້ສັດຕູໃຫ້ປາໄສ ເຮົາຄືເຊື້ອຊາດໄທ ບໍ່ຍອມໃຫ້ໃຜມາຢຽບແຜ່ນດິນ ທຸກຕາລາງນິ້ວຄືຊີວິດ ຄືດວງຈິດບັນພະຊົນ ຄືຄຳສາບທີ່ຕ້ອງສູ້ທົນ ຄືເຫດຜົນທີ່ເຮົາຕ້ອງຢືນຕະໂກນກ້ອງຮ້ອງໄປ ນີ້ຄືແຜ່ນດິນໄທ ຄືມໍລະດົກລ້ຳຄ່າ ທີ່ຟາກຟ້າມອບລົງມາ ຊິຢືນສູ້ສຸດຊີວາ ຮັກສາໄວ້ໃນພະສຸທາ ຫວງແຫນໄວ້ໃຫ້ລູກຫຼານ ສືບຕຳນານຊາດສະຫຍາມ. ສຽງປືນດັງຟ້າຮ້ອງ ຄຳລາມກ້ອງປົກປ້ອງພົງໄພ ຢືນຢັດບໍ່ຫວັ່ນໄຫວ ເຖິງໂຕຕາຍບໍ່ຍອມໃຫ້ໃຜຢ່ຳຢີ ໝູ່ເອີຍຈົ່ງໝັ້ນໃຈ ຈັບມືໄວ້ໃຫ້ແໜ້ນແຟ້ນສີວັນ ຊິສູ້ຄຽງບ່າກັນ ຈົນຕາເວັນນັ້ນລັບຂອບຟ້າ ເບິດຕາລາງນິ້ວຄືຊີວິດ ຄືດວງຈິດບັນພະ ສືບຕຳນານຊາດສະຫຍາມ. ເປັນຈັ່ງໃດກັນແດ່ທຸກຄົນ ຫຼັງຈາກວ່າໄດ້ເບິ່ງແລ້ວທຸກຄົນເນາະ ໄດ້ຟັງນຳກັນແລ້ວ ມີຄວາມຄິດເຫັນຈັ່ງໃດ ທຸກຄົນກໍສາມາດຄອມເມັນໂອ້ລົມນຳສາວເກດແກ້ວໄດ້ເນາະ. ສ່ວນວ່າສາວເກດແກ້ວນີ້ ໂອ້ໂຫ ທຸກຄົນເບິ່ງແລ້ວຄືແບບ ນີ້ຄືຄວາມແຂງແກ່ງຂອງທະຫານໄທທຸກຄົນ. ການທີ່ເພິ່ນໄດ້ມາຮ້ອງເພງນີ້ ທ່າຂອງເພິ່ນຈະຄຶ້ງຈະແຂງຫັ້ນນະທຸກຄົນເນາະ. ໄດ້ສັງເກດຄືສາວເກດແກ້ວບໍ່ພີ່ນ້ອງເນາະ? ແລະກໍເພງນີ້ກໍຟັງແລ້ວກໍສົ່ງພະລັງແຮງທຸກຄົນ ເຖິງກັບຂົນລຸກເລີຍພີ່ນ້ອງເອີຍ ຟັງແລ້ວຫັ້ນນະທຸກຄົນ. ແລ້ວກໍມີການ ເພິ່ນໄດ້ເຮັດການສະແດງເນາະທຸກຄົນເນາະ ການສະແດງ ຖ້າຂີ່ເຄື່ອງບິນ ການລົງເຄື່ອງບິນ ການໄປລົບສະໜາມ ແລ້ວກໍມີການເອົາ ສັງເກດບໍ່ທຸກຄົນ ມີການເອົາຄ້າຍໆກັບເສັ້ນລວດເນາະທຸກຄົນ ໄປກັ້ນເນາະທຸກຄົນ ດຶງໄປຫັ້ນ ໜ້າຈະແບບກັ້ນທາງຊາຍແດນ ໜ້າຈະປະມານນີ້ ເຖິງສື່ເຖິງຄວາມໝາຍຫັ້ນນະທຸກຄົນເນາະ. ຖ້າວ່າຄວາມຄິດຂອງສາວເກດແກ້ວຜິດພາດປະການໃດກໍຂໍໂທດຂໍອະໄພນຳທຸກຄົນເນາະ. ແຕ່ວ່າບັນລະຍາຍຈາກຄລິບວິດີໂອຫັ້ນແຫຼະເນາະທຸກຄົນ ທີ່ວ່າຄວາມສື່ເຖິງຄວາມໝາຍເນາະ ຄວາມແຂງແກ່ງແຂງແຮງຂອງທະຫານໄທ ສັກກະຍະພາບຂອງທະຫານໄທທຸກຄົນ ແລ້ວກໍແບບເບິ່ງແລ້ວທຸກຄົນຊົງພະລັງແຮງເນາະທຸກຄົນເນາະ. ສ່ວນວ່າພີ່ໆ FC ມີຄວາມຄິດເຫັນຈັ່ງໃດກັນເນາະທຸກຄົນ ມາໂອ້ລົມກັນໄດ້ເນາະທຸກຄົນ. ນີ້ແຫຼະຄືຄວາມແຂງແກ່ງຂອງທະຫານໄທທຸກຄົນເນາະ. ບໍ່ວ່າແຕ່ຈະເຮັດຫຍັງກໍຂໍໃຫ້ປະສົບຜົນສຳເລັດໃນທຸກໆດ້ານທຸກຄົນ. ເອົາລະເນາະ ເນາະທຸກຄົນ. ສ່ວນວ່າຄລິບທີ່ສາວເກດແກ້ວບອກວ່າ ເພງນີ້ເປັນເພງທີ່ວ່າຄົນໄທເຂົາຮ້ອງແທ້ນະທຸກຄົນເນາະ ກະໄດ້ຮ້ອງແທ້ທຸກຄົນ ແຕ່ວ່າສາວເກດແກ້ວບໍ່ສາມາດເປີດຄລິບສຽງອອກມາໄດ້ ສາວເກດແກ້ວກໍເລີຍໃສ່ຄລິບສຽງເພງໂຕນີ້ແທນ. ຖ້າວ່າຄົນໃດຢາກໄປຟັງຄລິບສຽງທີ່ວ່າພີ່ທະຫານເພິ່ນຮ້ອງແທ້ທຸກຄົນ ກະຄົ້ນໄປຫາຢູ່ຢູທູບວ່າ ນີ້ຄືແຜ່ນດິນໄທນະທຸກຄົນ ໜ້າຈະຂຶ້ນແລ້ວເນາະ ໜ້າຈະຂຶ້ນແລ້ວ ເພາະຄລິບວິດີໂອນີ້ຂຶ້ນຟີດແຮງຫັ້ນນະທຸກຄົນເນາະ. ເພາະວ່າສາວເກດແກ້ວບໍ່ສາມາດເອົາສຽງເພງນີ້ຂອງຄລິບວິດີໂອນັ້ນລົງໄດ້ຫັ້ນນະທຸກຄົນ ເພາະວ່າມັນມີຄ່າລິຂະສິດຫັ້ນນະທຸກຄົນ ກໍຕ້ອງຂໍໂທດຫຼາຍໆທຸກຄົນເນາະ. ສາວເກດແກ້ວກໍເລີຍເອົາເພງນີ້ເອົາມາໃສ່ແທນຫັ້ນນະທຸກຄົນ. ແຕ່ວ່າຢາກໄປຟັງຕົວຈິງກໍສາມາດໄປຄົ້ນຫາໄດ້ເລີຍທຸກຄົນ. ເອົາລະເນາະ ຄລິບວິດີໂອນີ້ສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນທຸກຄົນ. ຂອບໃຈພີ່ໆ FC ທຸກຄົນທີ່ຕິດຕາມ ແລະ ຮັບຊົມຫຼາຍໆເນາະ ແລະກໍຝາກພີ່ໆ FC ທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບສາວເກດແກ້ວເຮັດຄລິບວິດີໂອຕໍ່ໄປນຳເດີ້.